ໃນວັນທີ 21 ສິງຫາ, ທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ ແລະ ທ່ານ ບັກໂຄເດຍ ບູຄານອດ ຜູ້ປະສານງານອົງການສະຫະປະຊາຊາດປະຈຳລາວ ໄດ້ນຳພາອົງການເຄື່ອນຍ້າຍສາກົນ ແລະ ຜູ້ຕາງໜ້າກະຊວງທີ່ຢູ່ອາໄສຂອງສະຫະປະຊາຊາດ ຈາກຫຼາຍອົງການຈັດຕັ້ງສາກົນ, ອົງການອະນາໄມໂລກ, ກອງທຶນແມ່ ແລະ ເດັກຂອງສະຫະປະຊາຊາດ ແລະ ອົງການສະຫະປະຊາຊາດເພື່ອການພັດທະນາ ໄດ້ມາຢ້ຽມຢາມທີ່ເຂດເສດຖະກິດພິເສດສາມຫຼ່ຽມຄຳ. ໃນກອງປະຊຸມດັ່ງກ່າວ, ທ່ານ ຄຳສະແຫວງ ວິໄລພົງ ຮອງຫົວໜ້າຄະນະຄຸ້ມຄອງເຂດເສດຖະກິດພິເສດແຂວງບໍ່ແກ້ວ ໄດ້ແນະນຳໂຄງການກໍ່ສ້າງທີ່ສຳຄັນ ແລະ ແຜນການພັດທະນາຂອງເຂດເສດຖະກິດພິເສດສາມຫຼ່ຽມຄຳ. ໃນນັ້ນ, ທ່ານນາງ ພອນວັນ ອຸທະວົງ ໄດ້ກ່າວວ່າ ຈະປະກອບສ່ວນກັບລັດຖະບານ, ນັ້ນກໍຄືແຂວງບໍ່ແກ້ວ ແລະ ນັກລົງທຶນພັດທະນາເຂດເສດຖະກິດພິເສດແຫ່ງນີ້ ແລະ ກະຊວງແຜນການ ແລະ ການລົງທຶນ ພ້ອມທີ່ຈະສະໜັບສະໜູນ ແລະ ຮ່ວມມືກັບເຂດ ເພື່ອຊຸກຍູ້ການຈັດຕັ້ງປະຕິບັດໂຄງການຕ່າງໆ ທີ່ຢູ່ໃນເຂດເສດຖະກິດພິເສດສາມຫຼ່ຽມຄຳ. ບັກໂຄເດຍ ຍັງໄດ້ຍ້ອງຍໍຊົມເຊີຍເຖິງຜົນສຳເລັດໃນການແກ້ໄຂບັນຫາການສໍ້ໂກງທາງໂທລະຄົມຂອງເຂດເສດຖະກິດພິເສດສາມຫຼ່ຽມຄຳ ແລະ ອົງການສະຫະປະຊາຊາດປະຈຳລາວ ພ້ອມທີ່ຈະເພີ່ມທະວີໃນການຮ່ວມມື ແລະ ສະໜັບສະໜູນຊ່ວຍເຫຼືອໃນທຸກໆດ້ານ ແລະ ສ້າງກົນໄກໃນການສື່ສານ ແລະ ປະສານງານໃນໄລຍະຍາວ. ນອກນີ້, ຕົວແທນອົງການສະຫະປະຊາຊາດເພື່ອການພັດທະນາ ຍັງໄດ້ເນັ້ນໜັກຕໍ່ກັບກອງປະຊຸມດັ່ງກ່າວ ໃນການພັດທະນາເຂດ, ການຄຸ້ມຄອງສິດທິມະນຸດ, ສິດ ແລະ ຜົນປະໂຫຍດ, ການຄຸ້ມຄອງແຮງງານຕ່າງປະເທດ, ສາທາລະນະສຸກ ແລະ ການຄຸ້ມຄອງອາຊະຍາກຳຂ້າມຊາດ. ພາຍຫຼັງຈາກກອງປະຊຸມ, ທາງຄະນະກໍໄດ້ໄປຢ້ຽມຢາມທ່ຽວຊົມບັນດາໂຄງການສຳຄັນຂອງເຂດ.